ຫຼັກສາມເນາະ ເອົາຕອນເບື້ອງຕົ້ນ ຄັນຫຼຸດໄດ້ກໍມີແຕ່ ສາມລ້ານ ສອງລ້ານເທົ່ານັ້ນ ຄັນຫຼຸດຫັ້ນກວ່າຫັ້ນກໍບໍ່ໄດ້ດອກ ໝົດເທົ່ານັ້ນ ເພາະວ່າອັນນັ້ນ ແຕ່ວ່າເຮັດຕາມຊ່ວຍເຫຼືອແບບນຳທີ່ເຈົ້າຫັ້ນແຫຼະ ເຮົາກໍໄດ້. ໂດຍ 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 ໂດຍ. ຕ່າງວ່າເຫັນທີ່ເຈົ້າກໍມາຊ່ວຍເຂົາເນາະ. ແມ່ນ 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 ກໍມາຊ່ອຍທາງນ້ອງເພິ່ນນີ້ແຫຼະ ເຮົາກໍໄດ້. ເພາະວ່າຫຼຸດໄດ້ສ່ຳນັ້ນ ເພາະວ່າປົກກະຕິມັນຫັ້ນຫຼຸດບໍ່ໄດ້ ເພາະວ່າໄມ້ທີ່ເຈົ້າຫັ້ນເປັນໄມ້ແອ້ມ ເປັນໄມ້ມາຈາກໂຮງງານເດ້. ໄມ້ໂຊລາ. ແມ່ນ. ມາຈາກໂຮງງານເລີຍ ບໍ່ໄດ້ກົບ ບໍ່ໄດ້ກົບແລ້ວຕອນນັ້ນ. ບໍ່ໄດ້ກົບ ກໍ 24 ລ້ານ ພ້ອມຂຶ້ນຢູ່ຫັ້ນນະ. ແມ່ນໆ. ແລະເຮົາຢາກມາຄຸຍນຳອ້າຍວ່າ ຄັນວ່າລາຄານັ້ນລະອ້າຍພໍຊ່ອຍກັນໄດ້ບໍ່? ສັກປະມານ 24 ລ້ານ. ພີ່ນ້ອງ ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີຍາມແລງໆເນາະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທັກທາຍສະບາຍດີ ສະບາຍດີກັນຢູ່ເຮືອນນາງລາພອນ ນາງພອນຄຳເຮົານີ້ແຫຼະພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຢູ່ບ້ານເທີມໃຫຍ່ພີ່ນ້ອງ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ເອົາ ເປີດຄລິບມາຢ່າງເປັນທາງການໃນມື້ນີ້ພີ່ນ້ອງເອີຍ ພໍດີກະ ບ່າວລີກໍໄດ້ຮັບຂ່າວດີ ວ່າຊັ້ນຊະ ຈາກທີມງານເນາະ ຫຼາຍໆຄູ່ຫຼາຍໆຄົນພີ່ນ້ອງເອີຍ ເພິ່ນແຈ້ງກັນເຂົ້າມາວ່າ ມີງົບຄ່າສ້າງເຮືອນນ້ອງພອນນີ້ໄດ້ມາ ໄລ່ກັນເບິ່ງຄ່າວໆແລ້ວ ຕົກຢູ່ 20 ລ້ານແລ້ວພີ່ນ້ອງເອີຍ ໂອ້ໂຕ. ບອກກ້ອງຍັງຢູ່ອ້າຍຜູ້ດຽວ ແຕ່ອ້າຍຕົບມືຄົນດຽວເນາະ ຖືວ່າກະຍັງອີກບໍ່ຫຼາຍບັດນີ້ພີ່ນ້ອງເອີຍເນາະ. ມີແຕ່ບ່າວລີຊິ ຄັນນັ້ນແຫຼະ ເຮົາຊິນັດ ບ່າວລີຊິນັດຊ່າງມາເລີຍ ຊິນັດຊ່າງແລ້ວໃຫ້ເພິ່ນມາຄຸຍກັນ ມາເວົ້າກັນ ແລ້ວວ່າຈັ່ງໃດ ໃຫ້ເພິ່ນເລີ່ມເລີຍ ເພາະວ່າມັນເຫຼືອບໍ່ຫຼາຍຫັ້ນນະພີ່ນ້ອງ. ບ່າວລີຕັ້ງຄ່າຊ່າງໄວ້ຫັ້ນ ບໍ່ຢາກໃຫ້ມັນເກີນ 24 25 ລ້ານ ປະມານນີ້ ຊິໃຫ້ມັນຢູ່ລາວໆນີ້ເນາະ ແລະຖ້າມັນຫຼາຍກວ່າຫັ້ນແລ້ວ ເຮົາກໍຢ້ານມັນເກີນກຳລັງໂພດຫັ້ນນະ ດຽວຊິຄັດເອົາ ຊ່າງຄົນໃດເພິ່ນເຮັດໄດ້ກໍເຮັດເນາະ. ເພາະວ່າຕອນນີ້ຫັ້ນ ຂໍແຈ້ງລາຍລະອຽດໜ້ອຍໜຶ່ງເດີພີ່ນ້ອງເດີ ນຳບ່າວລີຫັ້ນມີເງິນຄ່າຊ່າງເນາະ ເຮືອນນ້ອງເພິ່ນນີ້ຢູ່ 9 ລ້ານ ນຳບ່າວຍາວຫັ້ນມີມາໃໝ່ຢູ່ 3 ລ້ານ ແລະນຳບ່າວຕູນຫັ້ນມີຢູ່ 6 ລ້ານປາຍ ນຳລຸງເຮີມນະມີຢູ່ລ້ານປາຍ. ຖາມກັນແລ້ວ ແລ້ວກະມາໄລ່ລວມໆກັນນະ ໄລ່ແບບເຄາະຂ້ອນເລີຍໄດ໋ພີ່ນ້ອງ ໄດ້ຢູ່ 20 ລ້ານ ໄດ້ຢູ່ປະມານ 20 ລ້ານ. ຖ້າວ່າຄ່າຊ່າງເພິ່ນປະມານ 25 ລ້ານ ກໍຍັງຂາດຢູ່ 5 ລ້ານ ບັດນີ້ຍັງຂາດຢູ່ 5 ລ້ານ ແຕ່ວ່າເຮົາກະຊິໄລ່ກິດປານນັ້ນກໍບໍ່ໄດ້ ເພາະວ່າເຮົາຕ້ອງຫັກເງິນສ່ວນນັ້ນໄປຊື້ເຫຼັກຕະປູ ໄປຊື້ນັອດບໍ່ ໄປຊື້ອີ່ຫຍັງຕ່າງໆ ຕະປູຫັ້ນແຫຼະສຳຄັນ ເພາະວ່າກ່ອນເຮົາຊິເຮັດເຮືອນກໍຕ້ອງມີຕະປອກຕະປູ ກໍໃຊ້ບໍ່ຫຼາຍປານໃດດອກ ຕະປູກໍໄດ້ 4-5 ໂລປະມານນັ້ນແຫຼະໄປ ພີ່ນ້ອງເອີຍ. ເອົາເລີ່ມຕົ້ນກ່ອນຫັ້ນນະ ຄັນເບິດເຮືອນນະຈັກໂລຊັ້ນຊິແລ້ວ ຄືເປັນແກັດເນາະ. ຕະປູໃຫຍ່ ຕະປູນ້ອຍພີ່ນ້ອງ ແຕ່ວ່າໂຕຕອກ ອັນຄືຄາງມັນນີ້ກໍຕ້ອງໃຊ້ຕະປູໃຫຍ່ແຫຼະ ຕ້ອງມີນັອດນຳເລີຍເນາະ ນັອດຂັນອີກເດ້ພີ່ນ້ອງ ແພງເຕີບໄດ໋ ນັອດໂຕໃຫຍ່ໆຫັ້ນກໍໄດ້ ມາຂັນໃຫ້ມັນ ໂຕ 15 16 ພັນ. ແມ່ນ ໃຫ້ມັນແໜ້ນມັນໜາວ່າຊັ້ນຊະ ພີ່ນ້ອງເອີຍ. ອີ່ມເພິ່ນເລີຍ ໄຂ່ລືມ. ອ້າຍບຸນມີຊ່າງບ້ານເທີມນ້ອຍ ເບິ່ງຊິໂທຫາລາວກ່ອນ ຊິຄຸຍ ຊິໂທຊ່າງມື້ນະ ຜູ້ລາວຂາຍເລກຫັ້ນ ໂທຫາລາວຈັກໜ່ອຍ ໃຫ້ລາວແລ່ນມາ. ຄັກເລີຍນະອ້າຍນັ້ນນະ. ຄັກໆໆ. ມູນຄ່າໂທຂອງທ່ານບໍ່ພຽງພໍ ກະລຸນາຕື່ມອີກຄັ້ງ. ຢືມບໍ່? ບໍ່ຢືມແລ້ວ ເອົາມາໃຫ້ແດ່ ຂອງເຈົ້າໂທໄດ້ບໍ່? ຢືມແລ້ວນີ້. ກໍຢືມຂອງເຈົ້າຫັ້ນແຫຼະ. ແຕ່ວ່າໃຫ້ແດ່ ຂໍຢືມແດ່. ມີຄ່າໂທກັນໄດ້. ເທົ່າໃດຄ່າຢືມໂທນີ້? 2 ແສນ. ໄດ້ກໍໄດ້ສາມສີ່ຫ້າແສນເທົ່າເວີຍ. ຂໍເບີໂທກໍຍັງແສນໜຶ່ງບໍ່? ອ້າຍບຸນມີຊ່າງບ້ານເທີມນ້ອຍ ບະ ມາຊື່ຄືເມຍຂ້ອຍແທ້. ທາງຍາກເນາະ. ແມ່ນ ໂຄດຍາກເລີຍພີ່ນ້ອງ ມັນເລີ່ມແບບ ອັນນີ້ກໍເລີ່ມຫຼຸບໄປຫຼຸບໄປ ຂົວກີ້ນີ້ກໍ ປ້າ ອັນຕະລາຍ ຫັກໄປຫັກໄປເລີຍ ເອີຍ. ເລກອອກໄດ້ມື້ນີ້ເນາະ. ຂໍອະໄພ ເບີທີ່ທ່ານໂທຫາຍັງບໍ່ວ່າງ ກະລຸນາກົດ ເມຍຂ້ອຍວ່າເລກຄວາຍ. ກະມື້ນີ້ກະບ່າວບຸນໄດ້ຮັບອຸບັດຕິເຫດ ພີ່ນ້ອງ ເພິ່ນຊົນແບ້ເນາະ. ເລກແບ້ມີບໍ່? ເລກແບ້ຕົງໆເລີຍກໍມີເນາະ ກໍຊື້ 35 75 ຊື້ເບິ່ງເຮີ້ຍ ຊື້ເລກແບ້ເລກ ຂ້ອຍຢ້ານມັນບໍ່ອອກແບບນັ້ນໂລດນະ. ງວດທີ່ແລ້ວມັນອອກເລກ ມັນຊິໄປອອກງວດໃໝ່. ໂດຍ ສະບາຍດີເຈົ້າ. ໂດຍ ສະບາຍດີ. ອັນເບີອ້າຍຊ່າງ ອ້າຍຊ່າງບໍ່? ຮະ? ເບີອ້າຍຜູ້ຂາຍເລກຫັ້ນບໍ່? ແມ່ນໆ. ໂອ້ ແລ່ນມາຫາເຮົາໄດ້ບໍ່ ເຮືອນນ້ອງພອນນີ້ ຈັກຄາວໜຶ່ງ? ໂອເຄ ໂອເຄ. ໂດຍໆ ຕອນນີ້ເລີຍເດີ. ເຈົ້າ ເຈົ້າ ເຈົ້າ. ເລກເງິນຂ້ອຍອີກ. ຮະ? ເລກເງິນຂ້ອຍອີກນີ້. ເຈົ້າແມ່ນຊື້ເລກນຳລາວເລີຍ. ຊື້ເລກແບ້ບ່າວບຸນນະ. ແມ່ນ ເພາະວ່າມື້ນີ້ຫັ້ນບ່າວບຸນເພິ່ນເກີດອຸບັດຕິເຫດ ກະເສຍໃຈນຳຫຼາຍໆ ພີ່ນ້ອງ. ກະຍັງດີຖ້າວ່າບຸກຄົນບໍ່ເປັນຫຍັງ ກະຢ່າແຫຼະ ກະສ້ອມເອົາ ຄົນຍັງບໍ່ເປັນຫຍັງຢູ່ພີ່ນ້ອງ. ກະອຸບັດຕິເຫດກັບບ່າວລີກໍຫຼາຍເທື່ອລະ ຫຼາຍແປ້ວລະ ແວ່ນ ອັນນີ້ກໍຫາກະປ່ຽນ ບ່າວລີກໍໄດ້ ທັງລຸ່ມມັນກໍຍັງ ເພາະວ່າເຮົາເດີນທາງນີ້ມັນຕ້ອງເຈີຕະຫຼອດແຫຼະພີ່ນ້ອງ. ແຕ່ວ່າເພິ່ນເອງກໍຄືວ່າຈົນໄຫ້ບໍ່ ພໍ່ຍາວ? ໂດຍ. ຈົນນ້ຳຕາໄຫຼ. ເຂົ້າໃຈຢູ່ ຂ້ອຍກໍຍັງໄຫ້ຕອນນັ້ນ. ແມ່ນ ເພາະວ່າໜຶ່ງມານີ້ລົດລາວຫາກໍອອກມາໃໝ່ໆ ແລ້ວກໍລາວກູ້ຢືມ ພໍລາວກໍເກີດອຸບັດຕິເຫດ ຂ້ອຍກໍໄຫ້ເດ້. ຢືມເງິນໃສ່ ແລ້ວກໍມາເກີດອອກລົດມາບໍ່ກີ່ມື້ ແລ້ວກໍແມ່ນເກີດອຸບັດຕິເຫດເລີຍເນາະພີ່ນ້ອງເນາະ. ກໍເອົາ ສູ້ໆ ເບິດທຸກຜູ້ທຸກຄົນພີ່ນ້ອງເອີຍ. ກໍຍັງດີຖ້າວ່າຄົນບໍ່ເປັນຫຍັງ ຄືເວົ້າຫັ້ນແຫຼະ. ເອົ້າ ບັດນີ້ ສະບາຍດີນ້ອງ. ໂອ້ຍ ຍັງໃສ່ເສື້ອໂຕເກົ່າຢູ່. ໂອ້ຍເນາະ. ບໍ່ໄດ້ນີ້ເກົ່າໃສ? ເອົາ ເກົ່າແຕ່ວານນີ້ແຫຼະ ເພິ່ນໃສ່ແຕ່ວານ ຍັງບໍ່ໄດ້ຊັກ ບໍ່ໄດ້ນັ້ນຢູ່. ຍິ້ມໜ້າ. ເອີຍ ພີ່ນ້ອງ ສະບາຍດີເດີ ບ່າວຍາວເດີ. ຍິນດີ ຍິນດີເນາະ. ພີ່ນ້ອງ ລົດບ່າວບຸນເກີດອຸບັດຕິເຫດ ຮູ້ແລ້ວບໍ່? ຫາກະຮູ້ກີ້ນີ້ບໍ່? ໂດຍ. ເພິ່ນຊົນແບ້. ທາງອ້າຍເພິ່ນບໍ່ໄດ້ເປັນຫຍັງ. ບໍ່ເປັນຫຍັງເນາະ ຍັງຄົບ ບໍ່ ຍັງຄົບ 32 ຢູ່. ຍັງເອາະໆຄືເກົ່າແລ້ວຫັ້ນແຫຼະ ບ່າວບຸນ. ຄົນເລັກ ຄົນເລັກບໍ່ເປັນຫຍັງງ່າຍດອກອັນນັ້ນນະ. ຄົນເລັກເດ້. ອັນນີ້ໄມ້ກັນ ລົດນີ້ບໍ່ເຫຼືອບໍ່? ລົດນີ້ບໍ່ເຫຼືອ. ພໍດີ ລາວບໍ່ໄດ້ຕຳໄມ້ຕຳນັ້ນ ຕຳແບ້ລົດເພເລີຍ. ລົດເພ. ລາວຊື້ລົດໃໝ່ ເຈົ້າເຫັນແລ້ວບໍ່ລົດໃໝ່ລາວ? ຍັງບໍ່ເຫັນ. ຊື້ລົດໃໝ່ໆເລີຍ ງາມໆເລີຍລົດລາວນະ. ຊົນແບ້ບາດນີ້. ບໍ່ວ່າໃຜແຫຼະ ຕອນນັ້ນບ່າວລີຊົນຫຼັກມາລາຢູ່ເຮືອນນ້ອງເດີມນະ ກະຍັງຄຽດເຖິງເຕີບ. ມັນບໍ່ໄດ້ໜັກປານໃດຕອນນັ້ນ. ກະເບິດ 3000 ກະເສຍເວລາແດ່ ກະນັ້ນໂນ່ນນີ້ແດ່ ກະບໍ່ໄດ້ຫຼາຍດອກ ບ່າວລີກະໄດ້. ຂອງລາວບັດ ຂອງລາວນະເບິດ 5 ມື້ວະ ອອກມາໃໝ່ໆ ບັດໂດນເລີຍ. ຂອງບ່າວລີຍັງວ່າມັນຊິເປັນປີແລ້ວ ລົດບ່າວລີຊື້ມາ ກະເຮັດຈັ່ງໃດຊະ ອຸບັດຕິເຫດເນາະ. ເອີ ຂ້ອຍຍັງຕິກແລ້ວຕອນນະ ອອກລົດມາບໍ່ຮອດ ອັນປະມານເດືອນກວ່າໆ 2 ເດືອນນີ້ແຫຼະ ປີ້ນເລີຍບໍ່ ເຫັນບໍ່ ສາມພິກບໍ່ ສາມພິກເລີຍບໍ່ ປີ້ນອອກມາສ້ອມເບິດ ເງິນຄ່າສ້ອມປະມານແສນປາຍ ພີ່ນ້ອງເອີຍ ແລ້ວກະເພິ່ນມາເອົາໄປ. ໂດຍ ໂດຍ. ແລ້ວກະເປັນໜີ້ເອື້ອຍອີກ. ເຂົ້າໃຈຢູ່ ເຮັດຈັ່ງໃດຊັ້ນນະ. ແຕ່ວ່າມັນກະຈຳເປັນເນາະ ພີ່ນ້ອງເນາະ. ຄຸຍກັບນ້ອງເພິ່ນຫາ ມີແຕ່ຄືເວົ້າຫັ້ນແຫຼະເດີນ້ອງ ເພາະວ່າຮູ້ກັນແລ້ວ ທາງເຮົາຄຸຍກັນໄລ່ເບິ່ງເງິນທັງເບິດແຫຼະ ເງິນຄ່າສ້າງເຮືອນເຈົ້າຕອນນີ້ນະ ມັນໄດ້ 20 ລ້ານແລ້ວເດີ. ໂດຍ ໄດ້ຮອດ 20 ລ້ານແລ້ວ. ດີໃຈຕົບມືແລ້ວ. ແລະອ້າຍນະຊິຫາຊ່າງມາແຫຼະ ຖ້າເພິ່ນວ່າງແຫຼະ ລາວມາແລ້ວບໍ່? ຖ້າລາວວ່າງແລ້ວຊິໃຫ້ລາວມາເຮັດເລີຍ ຊ່າງຢູ່ບ້ານເທີມນ້ອຍ ຜູ້ມາຂາຍເລກນີ້ແຫຼະ. ດຽວຊິຄຸຍລາຍລະອຽດກັບລາວ ຊິລົມລາຄາຊ່ອຍກັນຕໍ່ນີ້ເດີ ຊ່ອຍຕໍ່ນີ້ເດີ ຊ່ອຍອ້າຍຕໍ່ນີ້ເດີ. ນ້ອງຕໍ່ຍັນເຂົາບໍ່ຫຼຸດດອກ. ເອີ ກໍຄຸຍນຳກັນແຫຼະເຮີ້ຍ ເວົ້າ ລາວເວົ້າ 30 ລ້ານໄດ້ຢູ່ ລາວວ່າມັນ ກໍຄຸຍກັບລາວນີ້ ໃຫ້ພໍ່ໃຫ້ແມ່ຈະມານັ່ງຄຸຍນຳກັນແລ້ວນີ້ ມາຊ່ອຍກັນຕໍ່ ພີ່ນ້ອງເອີຍ. ພາະວ່າໜຶ່ງມານີ້ຊ່າງເຮົານະມັນບໍ່ອຶດ ພີ່ນ້ອງ ຊ່າງບໍລີມັນບໍ່ໄດ້ອຶດ ແຕ່ວ່າປະເດັນວ່າມັນໄກ ແລະອ້າຍກໍຢາກໃຊ້ໃຫ້ມັນປະຢັດຄ່າໃຊ້ຈ່າຍຫັ້ນແຫຼະ ເພາະວ່າຊ່າງທາງອື່ນມານະ ເພິ່ນກໍຊິຄິດຄ່າໄປຄ່າມາອີກ ມັນແຮງຍາກຫັ້ນນະ ມັນໄກນ້ອງ. ອ້າຍກໍເລີຍຢາກຫາຊ່າງຄົນໃນພື້ນທີ່ ເພື່ອວ່າມັນຊິໄດ້ປະຢັດຄ່າໃຊ້ຈ່າຍລົງໄປນຳກັນ ແລະ ແຕ່ວ່າຄ່າ ບໍ່ແມ່ນຄ່າ ແຕ່ວ່າສີມືນີ້ ບໍລີກໍຍັງບໍ່ເຄີຍເຫັນສີມືລາວຈັກເທື່ອ ກໍຈັ່ງເບິ່ງຕົວຈິງນຳກັນ ກໍຊິຄຸຍກັບລາວລະອຽດຫັ້ນແຫຼະວ່າເຮົາຕິເຮົາຊົມໄດ້ບໍ່ ບໍ່ໃຫ້ຮ້າຍບໍ່ໃຫ້ຄຽດກັນ ຖ້າເຮົາຊິສັ່ງໃຫ້ເຮັດໂຕນັ້ນໂຕນີ້ ໃຫ້ມັນຕັດໂຕນີ້ອອກ ເຮົາປັບປ່ຽນນັ້ນແຫຼະ ຊິຕິໄດ້ບໍ່ນະ ບໍ່ໃຫ້ລາວຮ້າຍຄຽດກັນ. ຖ້າເຮົາບໍ່ມັກແລ້ວເຮົາສັ່ງເອົາ ບອກວ່າເຮົາບໍ່ມັກໝ່ອງນີ້ເດີ ແບບນັ້ນແບບນີ້ຫັ້ນນະ. ກໍຊິຄຸຍກັບລາວເບິ່ງພີ່ນ້ອງ ກະຄັນລາວວ່າງແລ້ວກະຄຸຍລາຄົມລາຄາກັນໄດ້ແລ້ວ ບໍລີຊິໃຫ້ລາວເຮັດເລີຍ ລຸຍເລີຍ. ຄຸຍນຳລາວຄ່າວໆແລ້ວກີ້ນີ້ ລາວວ່າວ່າງຢູ່ ຊ່ວງນີ້ກະນາກະແລ້ວແລ້ວ ລາວຫວ່ານນະ ບໍ່ຮູ້ວ່າຈັ່ງໃດ ເຮັດນາແລ້ວແລ້ວວ່າຊັ້ນ. ຄັນວ່າແລ້ວແລ້ວກະຊິໃຫ້ເຮັດເຮືອນນ້ອງເພິ່ນເລີຍ ມາກົບໄມ້ກົບຕອກຖ້າພີ່ນ້ອງເອີຍ ເພາະວ່າຄ່າຊ່າງເຮົາກະມັນໄດ້ລະດັບໜຶ່ງແລ້ວເດ້ ຍັງບໍ່ຫຼາຍແລ້ວເດ້ ກໍໃຫ້ເພິ່ນມາເຮັດກ່ອນເນາະ ກະເພື່ອຜູ້ໃຫຍ່ທ່ານອື່ນເພິ່ນກະສົມທົບມາຕື່ມອີກ ກະຈັ່ງບໍ່ເສຍເວລາ ຈະໃຫ້ນ້ອງເພິ່ນໄດ້ຢູ່ເຮືອນຢູ່ຊານໃໝ່ຫັ້ນແຫຼະ ບໍລີກໍໄດ້ ເຮັດຈັ່ງໃດເນາະ ເພາະວ່າມັນກະຍາມຟ້າຍາມຝົນແຫຼະ. ຝົນຕົກລ່າສຸດນີ້ຕອນໃດນີ້ນ້ອງ? ມື້ເຊົ້າ. ຕົກມື້ເຊົ້ານີ້ເລີຍບໍ່? ໂດຍ. ເອີ ເອົ້າ ຕົກໃໝ່ໆໝາດໆນີ້ຊະອັນນີ້. ໂດຍ. ແຮງບໍ່? ແຮງ ແຮງເຕີບ ແຕ່ວ່າຕອກນ້ຳ ແຕ່ວ່ານ້ຳດື່ມເພິ່ນຈະວ່າໄດ້ສາມກະຕຸກ ກໍຍັງບໍ່ເຊົາເທົ່ານັ້ນ. ຕົກຫຼາຍ ບັດນັ້ນຕົກນິໆໆເລີຍນະ. ຮ້ອນບໍ່? ເບິ່ງຮ້ອນ ຄືຊິຮ້ອນແທ້ເບິ່ງນີ້. ບໍ່ໄດ້ຮ້ອນບໍ່? ໂດຍ. ເສື້ອບໍລີໃຫ້ເພິ່ນມື້ວານນີ້ ມາແຕ່ນະຄອນຫຼວງວຽງຈັນ ສົ່ງໃຫ້ກະແມ່ນ. ໂດຍ. ອັນນັ້ນຂູດຈືດຢູ່ສະຫວັນອັນນະ ຖອຍຂູດເສົາ. ບໍ່ມີກໍລະນີ. ບໍ່ມີກໍລະນີ ຄູ່ກໍລະນີກັບເສົາ. ອັນຕະລາຍເດ້. ແມ່ນ ນ້ຳເຂົ້າ. ແຕ່ວ່າໄຟຍັງຢູ່ບໍ່? ໄຟຍັງພໍໄດ້ຢູ່ ຍັງບໍ່ໄດ້ໄປປ່ຽນຢູ່ຂອງຂ້ອຍກໍໄດ້. ຫຼາຍແຜ່ແລ້ວລົດບໍລີກໍ ເພາະວ່າແລ່ນຕະຫຼອດ ແລ່ນຊຸມື້ເດ້. ລົດຫາກໍຊື້ມາໄດ້ 40,000 ກວ່າໂລແລ້ວພີ່ນ້ອງ. 40,000 ນີ້ ໂອ້ເນາະ. 40,000 ກວ່າຫຼັກແລ້ວເດ້. ເກືອບໜຶ່ງເລີຍເນາະ. ແລ່ນຊຸມື້ນະ ແທບຈະວ່າຊຸມື້ແລ້ວ ບໍ່ໄດ້ຢຸດບໍ່ໄດ້ຢ່ອນລົດ. ມີບໍ່ ບໍ່ໄດ້ອອກຈາກເຮືອນ? ແທບຈະບໍ່ມີເລີຍເດ້ ວ່າຫຍັງ ຄັນຢຸດກໍຕ້ອງພາລູກພາເມຍໄປ. ມື້ເຈົ້າໄຂ້ເດ້? ເອີ ມື້ນັ້ນແຫຼະບໍ່ໄດ້ໄປ ບໍ່ໄດ້ໄປເລີຍມື້ນະ ມື້ໄຂ້. ເອີ ພີ່ນ້ອງ ດຽວຊ່າງເພິ່ນມາຈັກໜ້ອຍເນາະຫຼ້າເນາະ ແລ້ວຈັ່ງຄຸຍກັນເນາະ. ລໍຊ່າງເພິ່ນມາກ່ອນ. ອ່ະ ມາແລ້ວອ້າຍຊ່າງເຮົາບັດນີ້ ບາຍດີໄດ້ເດີ. ໂອເຄ ໂຊກດີ ໂຊກດີ. ອັນນີ້ເອົາໄປຕົ້ມ. ເຂົາຍັງໃຫ້ລາວນະ ເອົາມາ ອ້າຍມາ ຊື້ບໍ່ເລກນະ ເລກຍັງອອກບອກແດ່. ໂອ້ຍ ບໍ່ເຄີຍຊື້ເລກຈັກເທື່ອ. ໂອ້ຍ ອາຍຸເຈົ້າເທົ່າໃດ? ຮະ? ອາຍຸເຈົ້າເທົ່າໃດ? 30 ປາຍແລ້ວ ບໍ່ຮູ້ປາຍມັນເທົ່າໃດ. ເລກຫຍັງມື້ນີ້? ເລກງູ. ມາທາງງູເດີ. ບໍ່ອອກເລີຍ ຈະບອກເຮົາມື້ນະ. ງູ ງູ ງູມື້ນີ້ ໄດ້ບໍ່? ໄປແລ້ວ. ສະບາຍດີ. ເຮົາຕ້ອງກິນເຂົ້າປຸ້ນ. ເລກໝູບໍ່? ເລກໝູ. ອາຈານໃຫ້ ອາຈານໃຫ້ໝູກັບປ້ານ້ອຍກັບປ້າໃຫຍ່ບໍ່ນີ້? ຄືວ່າງູຊະ? ຮະ? ໝູບໍ່ ເຈົ້າກິນ? ໝູໃດ? ໂອ້ຍ ງູ ໝູ ອຸດໆນີ້ນາ. ເລກປາເມຍເຮົາກໍບອກຢູ່ມື້ນີ້. ເລກປ້ານ້ອຍກັບປ້າໃຫຍ່ ອາຈານໃຫ້ກັບເລກໝູ ສາມຕົວ ມາຕຳລາເກົ່າ. ແລ້ວຈັ່ງຊື້ເລກ ມາຄຸຍວຽກນຳກ່ອນ. ໄປ ຄຸຍວຽກນຳ ມານັ່ງຢູ່ພີ້ກໍໄດ້ມາ. ເອົາເລື່ອງວຽກກ່ອນເດີ. ມານ້ອງມາ ເອົາອັນນີ້ມານັ່ງ ເອົາ ນັ່ງຈັບເຂົ່າຄຸຍກັນຢູ່ນີ້ແຫຼະນີ້. ມາ ມາ ສະບາຍດີອີກຮອບໜຶ່ງແດ່ເດີ. ໂດຍ ສະບາຍດີ ສະບາຍດີເນາະ. ສະບາຍດີ. ທາງນ້ອງພອນ ແລະ ອ້າຍຊ່າງເນາະ ມາພໍ້ກັນ ອ້າຍເລກຊະ ພີ່ນ້ອງເນາະ. ຊື່ຈັ່ງໃດ ຊື່ອ້າຍ? ຊື່ບຸນມີ. ຊື່ຄືເມຍເຮົາ. ເມຍບໍ່ ອັນ ບໍ່ດີແທ້. ເມຍເຮົາຊື່ບຸນມີ. ບຸນມີ. ຕາຍ ບຸນມີຢູ່ບໍ່ລະ? ແມ່ນ. ໂອ້ ບຸນມີບໍ່ໄດ້ ເລກບໍ່ຖືກເນາະ. ອໍ ບໍ່ຄືເດ້ ຄືຢູ່. ຈັກບຸນມີເທບພອນໄຊບໍ່? ອ້າຍບຸນມີເທບພອນໄຊຈັກຢູ່ບໍ່? ບໍ່. ບໍ່ຄື ບໍ່ໄດ້. ໂອ້ ຈະໄປເວົ້າກັບລາວຢູ່ທີ່ ບໍ່ຄືຢູ່ເດ້. ໂຕສາຍປາຕີ້ດຽວມາຊວນໃຫ້ລາວຮູ້ຈັກນຳ. ສາຍປາຕີ້ໃສ? ອ້າຍບຸນມີລູກນ້ອງເທບພອນໄຊ ອັນຫຼິ້ນ MV ອັນວ່າອັນ ໂດຍ ອີຫຍັງ ອັນດູດນົມນັ້ນ ຈິມมี่ນັ້ນ. ໂດຍ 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 ເອົາ ມາ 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 ມາຄຸຍວຽກຄຸຍງານເຮົາພີ້ບັດນີ້ ພີ່ນ້ອງເອີຍເນາະ. ເອົາວຽກເອົາງານກັນ ຫົວກ່ອນແລ້ວເນາະ. ຮະ? ໄປ ເອົາເລີຍ ຕໍ່ລົດ ພີ່ນ້ອງເອີຍ ເອົາເລື່ອງລົດ. ຈັກຊິເວົ້າແນວໃດບາດນີ້. ເວົ້າແລ້ວເວົ້າລົດ ສະເໜີລົດ. ບໍ່ ເຮົາຢາກມາລົມເລື່ອງຊ່າງກັບອ້າຍຫັ້ນແຫຼະ. ອ້າຍເວົ້າຫຼຸດຜ່ອນກັນໄດ້ເທົ່າໃດມື້ນີ້ ຄຸຍກັນມື້ນີ້ ເລື່ອງເຮັດເຮືອນຫັ້ນນະ. ເຂົາວ່າຫຼັກ 3 ເນາະ ເອົາຕອນເບື້ອງຕົ້ນ ຄັນຫຼຸດໄດ້ກໍມີແຕ່ ຊິວໆ ຕາມລ້ານ 2 ລ້ານເທົ່ານັ້ນ ຄັນຫຼຸດຫັ້ນກວ່າຫັ້ນກໍບໍ່ໄດ້ດອກ ໝົດເທົ່ານັ້ນ ເພາະວ່າອັນນັ້ນ ແຕ່ວ່າເຮັດຕາມຊ່ວຍເຫຼືອແບບນຳທີ່ເຈົ້າຫັ້ນແຫຼະ ເຮົາກໍໄດ້. ໂດຍ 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 ໂດຍ. ຕ່າງວ່າເຫັນທີ່ເຈົ້າກໍມາຊ່ວຍເຂົາເນາະ. ແມ່ນ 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 ກໍມາຊ່ອຍທາງນ້ອງເພິ່ນນີ້ແຫຼະ ເຮົາກໍໄດ້. ເພາະວ່າຫຼຸດໄດ້ສ່ຳນັ້ນ ເພາະວ່າປົກກະຕິມັນຫັ້ນຫຼຸດບໍ່ໄດ້ ເພາະວ່າໄມ້ທີ່ເຈົ້າຫັ້ນເປັນໄມ້ແອ້ມ ເປັນໄມ້ມາຈາກໂຮງງານເດ້ ໄມ້ໂຊລາ. ແມ່ນ ມາຈາກໂຮງງານເລີຍ. ບໍ່ໄດ້ກົບຕິ? ບໍ່ໄດ້ກົບແລ້ວຕົວນັ້ນ. ບໍ່ໄດ້ກົບ. ມີແຕ່ກົບໄມ້ຕົວນີ້ນີ້. ກົບເບິດແລ້ວຊຸມນີ້. ຊຸມນີ້ມັນກົບເບິດເລີຍ ໄມ້ແປ້ນປູ. ໄມ້ຄືໄມ້ຄາງມັນນີ້ແຫຼະ. ແມ່ນ. ພີ່ນ້ອງເອີຍເນາະ. ຊິໄດ້ກົບນະ. ຊິໜັກໆມັນຕົວນີ້. ອ້າຍ ຄັນວ່າອ້າຍຫຼຸດ ອ້າຍຫຼຸດໄດ້ເທົ່າໃດອ້າຍວ່າ? ອ້ອມບໍ່ ໝ່ອງມັນຫຼຸດໄປ ເອົາ ຫຼຸດໄດ້ແຕ່ 28 ລ້ານ ຫຼຸດຫັ້ນບໍ່ໄດ້ ມີແຕ່ 28 ລ້ານ ເຮັດໄດ້ສ່ຳນັ້ນ. 28 ລ້ານ. ສຸດແລ້ວບໍ່ນີ້? ສຸດແລ້ວນະ. ລົງອີກແດ່ຈັກໜ້ອຍບໍ່ໄດ້ບໍ່? ຍອມ. ສັກ 25 ໄປ. ຍອມລະ ເຮັດໄດ້ສ່ຳນັ້ນ. ເຈົ້ານີ້ບໍ່ເປັນຫົວໜ້າຊ່າງ? ກໍມີໝູ່ ເຮັດນຳກັນ. ເຮັດນຳກັນ ກໍນຳກັນຫັ້ນແຫຼະ ສ້າງນຳກັນຫັ້ນແຫຼະ. ຂາດຢູ່ນຳເຈົ້າບໍ່? ຮະ? ສຸດຂາດຢູ່ນຳເຈົ້າບໍ່? ຄື ບໍ່ ເລື່ອງລາຄານີ້. ແມ່ນ ກໍຖາມໝູ່ໆນັ້ນເດ້. ສຸດຂາດຢູ່ນຳລາວ. ບໍ່ ຄືແນວນີ້ອ້າຍ ທາງໄທເຮົາຈ້າງຢູ່ເຊໂປນຫັ້ນກໍ 24 ລ້ານ ພ້ອມຂຶ້ນຢູ່ຫັ້ນນະ. ແມ່ນໆ. ແລະເຮົາຢາກມາຄຸຍນຳອ້າຍວ່າ ຄັນວ່າລາຄານັ້ນລະອ້າຍພໍຊ່ອຍກັນໄດ້ບໍ່? ສັກປະມານ 24 ລ້ານ ຕ່າງຊ່ອຍກັນ ເພາະວ່າເຮົາເຫັນອ້າຍຢູ່ໃກ້ ທ່ຽວໄປມາສະດວກຫັ້ນນະ ມັນບໍ່ໄກກັນ. ຊ່າງຊຸມເຮົາກໍມີ ແຕ່ວ່າມັນຢູ່ໄກ ຢູ່ເຊໂນຄືຫຼາຍຢູ່ທີມຊ່າງ ແຕ່ວ່າຄວາມໝາຍວ່າເຮົາຢາກຫາຊ່າງຜູ້ໃກ້ ເພື່ອວ່າມັນສະດວກໄປມາຂອງເຈົ້າເອງຫັ້ນນະ. ຈະເປັນ ເອົາ ກໍຕ່າງຊ່ອຍກັນເຮີ້ຍ ເວົ້າ ຢູ່ໃກ້ໆກັນນີ້. ມັນກໍຕົກຢູ່ເດືອນໜຶ່ງ ຄັນເຮັດມັນ ກໍແມ່ນ ກໍເຫິງເຕີບຫັ້ນແຫຼະ. ກໍເຂົ້າໃຈຢູ່. ກໍຕ່າງຊ່ອຍກັນຫາກັນ ກໍມາຄຸຍກັນຫັ້ນນະ ບັດ ເຮັດບໍ່ເຮັດບໍ່ຮູ້ເນາະ. ແມ່ນ ກໍຄຸຍກັບລາວເທື່ອໜຶ່ງແລ້ວມື້ນີ້. ອັນນີ້ ມື້ນີ້ເອົາຈິງເອົາຈັງບໍ່? ເອົາຈິງຈັງມື້ນີ້ ຄັນວ່າອ້າຍພ້ອມຕົກລົງລາຄາກໍໄດ້ ເຮົາຊິໃຫ້ອ້າຍມາເຮັດເລີຍ ໄມ້ເຮົາສັ່ງມາຄົບແລ້ວ ໄມ້ຫັ້ນນະ. ກໍບໍ່ບັງຄັບກັນ ແຕ່ວ່າຢາກມາຄຸຍກັນໃຫ້ມັນຕົກມັນແຕກ. ໄດ້ຊ່ຳໃດ ເອົາ ຄັນວ່າໄດ້ ເອົາ ສຸດອີກອະ ສຸດອີກອະ. ຄືຕອນນີ້ເງິນເຮົາກໍບໍ່ທັນໄດ້ພໍດອກ ມີຫາກກໍໄດ້ 20 ລ້ານ ແຕ່ວ່າເຮົາຢາກໃຫ້ອ້າຍມາເຮັດກ່ອນຫັ້ນນະ ແລ້ວເພື່ອເຮົາໄດ້ທຶນມາອີກກໍຈັ່ງວ່າມັນອັນນັ້ນ ແຕ່ເຮົາເຄີຍຈ້າງລະຊ່ຳນີ້ 23 24 ລ້ານປະມານ. ທາງພີ່ເຈົ້າອັນຂໍ 24 ເນາະ. ແມ່ນ. ເພີ່ມອີກ 2 ລ້ານບໍ່ໄດ້ວ່າເປັນ 26 ລ້ານ ເຮົາກໍຊິໄດ້ຢູ່ 13 ລ້ານ ແຕ່ລະສອງຄົນ. ເຈົ້າເຮັດຈັກຄົນ? ສອງຄົນ ຄົນໜຶ່ງ 13 ລ້ານ. ມັນສອງຄົນມັນຊິໄດ້ບໍ່? ເຮັດໄດ້ຢູ່ບໍ່? ໄດ້. ແຕ່ວ່າມັນກໍຊິຊ້າຈັກໜ້ອຍເນາະ. ເຮັດຫຼາຍກໍຄືເກົ່າ ເຄື່ອງມືເດ້ ມີແຕ່ເຮົາກົບໄມ້ແລ້ວ ແລ້ວກໍມີເຮົາບຸນກໍເຮັດໂຄງຮ່າງມັນ. ເພາະວ່າມື ຍົກ ມືຍໍຫັ້ນຕ້ອງວ່າໃຫ້ທັງ ແມ່ນ. ໃຫ້ຄອບຄົວລາວຫາ ຫາຄົນມາຍໍ ໝູ່ຄູ່ນີ້ແຫຼະ ກະ ອີກຢ່າງເນາະ ບັດນີ້ໄມ້ຫັ້ນ ບັດນີ້ເຮົາຂໍຊ່ຳນັ້ນເນາະ ຊ່ຳ 26 ລ້ານ ບັດນີ້ໄຟເດ້ ລະຕໍ່ໄມ້ໃສ່ ໄຟມີ ໄຟຫັ້ນ ຊຸມເຮົານັ້ນຊິດຶງລົງໃຫ້ນ້ອງເພິ່ນໃນເສົາເລີຍ ແລະຄັນວ່າມັນດຶງບໍ່ທັນແລ້ວ ເຮົາຂໍນຳແມ່ຕູ້ນີ້ ເຮົາຂໍນຳລາວແລ້ວ. ໂອ້. ຂໍຕໍ່ນຳລາວແລ້ວ. ໂອເຄ ໂອເຄ ຫັ້ນນະ. ແຕ່ວ່າເງິນເຮົາຊິດຶງໄຟລົງໃຫ້ນະມີແລ້ວ ທີມງານມີແລ້ວ ແຕ່ວ່າຈັກເພິ່ນຊິມາດຶງໃຫ້ມື້ໃດ ມື້ໃດລະ? ເທົ່າ ງບ່າວຕູນແຈ້ງເມື່ອກີ້ນີ້ ລາວວ່າປ່ຽນແບບ ປ່ຽນແບບທາງເຈົ້າຂອງກໍເຮັດສ້າງໄຟນີ້ ປະມານວັນທີ 15. ມັນກໍເຫິງເຕີບ 15 ກໍ ແຕ່ວ່າເຮົາ ນີ້ກໍ 11 ແລ້ວ ອີກ 4 ມື້ ຂໍຕໍ່ນຳຕູ້ລາວກ່ອນກໍໄດ້ ກໍໄດ້ຢູ່ ເຮົາຂໍຕໍ່ນຳຜູ້ນີ້ ແມ່ຕູ້ນີ້ ສ່ຳນັ້ນລະ ໄດ້ສ່ຳນັ້ນແຫຼະ ຄັນກວ່າຫັ້ນກໍຍອມຄືກັນແລ້ວນີ້ກໍໄດ້. ເອົາ ລອງຄວນຕໍ່ເບິ່ງດູ. ບໍ່ ບໍ່. ໂອ້ຍ ເວົ້າ ມຶງກໍຕັດຂາດກັນໄປໂພດເນາະ ໃຫ້ນ້ອງມັນຕໍ່ກ່ອນ ໃຫ້ນ້ອງເວົ້າເດ້. ໃຫ້ລາວເວົ້າໂລດ ໃຫ້ນ້ອງ ບໍ່ກ້າເວົ້າອີກບັດນີ້ ບໍ່ກ້າອີກ ນັ້ນກະຕັດພຸດເລີຍ ຕ່າງກັນເລີຍ. ສະບາຍດີ. ກໍບໍ່ຢາກກົດກັນຫຼາຍເນາະ ກໍ 26 ກໍ 26 ໄດ້ຢູ່ ກັນຊ່ຳນະ ກໍບໍ່ມີຂຶ້ນມີເກີນ ກໍຢູ່ລາວນີ້ພ້ອມຂຶ້ນຢູ່. ແມ່ນ. ພ້ອມກັ້ນຫ້ອງ ເຮັດບັນໄດ ລາວບັນໄດແລ້ວເບິດເລີຍນະ. ແມ່ນ. ຍົກເວັ້ນເທພື້ນ ເທພື້ນນະ ເຮົາຈ້າງຕ່າງຫາກຕົວນະ ອັນນະ ພີ່ນ້ອງ ຄັນວ່າລາຄາສ່ຳນັ້ນອ້າຍໂອເຄເນາະ. ແມ່ນ. 26 ນີ້ໄດ້ເນາະ. ເຮັດໄດ້ ແລະ ມາເວົ້າເລື່ອງການຢູ່ການກິນບັດນີ້ ການຢູ່ການກິນກະຕາມມີຕາມເກີດຫັ້ນແຫຼ້ວ. ກໍຕາມ ຄື ຕາມກິນ ນ້ອງເພິ່ນມີ ກິນ ຕຳບັກຫຸ່ງບັກຮອຍກໍຍໍມື້ຍໍມື້ບໍ່ຫັ້ນແຫຼະ ກໍບໍ່ໃຫ້ວ່າກັນຫັ້ນນະອ້າຍ ຕົວນີ້ກໍ ເຮົາເຂົ້າມາກໍບໍ່ວ່າດອກ ແມ່ນ ບາງມື້ກໍມີ ແມ່ນ ບາງມື້ກໍບໍ່ມີ. ກໍຊິຊື້ມາຝາກຢູ່ ຄັນເຮົາໄດ້ເຂົ້າມາກໍໄດ້. ຖ້າຜົນງານອ້າຍມັນງາມກໍມີຫຼັງໜ້າຫຼັງໃນກໍຢູ່ ຊິຈ້າງຕໍ່ໄປອີກຫັ້ນນະ. ເບິ່ງເອົາ ພີ່ນ້ອງ ເບິ່ງເຮືອນຫຼັງນີ້ກ່ອນ. ແມ່ນ. ເບິ່ງສີມືກ່ອນ ແມ່ນ ງາມບໍ່ຂີ້ຮ້າຍກໍເບິ່ງຕົວຈິງຫັ້ນລະ. ອັນນີ້ບໍ່ໄດ້ເຮັດນາບໍ່? ໄປແລ້ວມາແລ້ວ ສາມທົ່ງ. ໂອ້ ເຈົ້າຫວ່ານແລ້ວບໍ່? ຍອດ. ອໍ ສາມທົ່ງພຸ້ນ ຍອດໝົດເລີຍ. ກັບອັນຄືເຮົາເວົ້ານຳອ້າຍຫັ້ນແຫຼະອ້າຍ ອັນທີມງານຊຸມເຮົານະເປັນທີມງານສາຍບຸນ ຢູທູບເບີສາຍບຸນແຫຼະ. ແມ່ນໆ. ແລະຕ້ອງຖ່າຍຄລິບກັນຕະຫຼອດຫັ້ນນະ ແລະຢາກບອກອ້າຍແນວນີ້ກ່ອນ ບາງທີມາແລ້ວຢ້ານອ້າຍບໍ່ເຂົ້າໃຈຫັ້ນນະ. ຊຸມເຮົານີ້ຕ້ອງຖ່າຍຄລິບໃຫ້ເພິ່ນ ໃຫ້ຜູ້ໃຫຍ່ຜູ້ເພິ່ນຊ່ອຍນະ ໃຫ້ເພິ່ນເຫັນນຳຕະຫຼອດ ຕ້ອງຖ່າຍຄລິບກັນ ແຕ່ກໍບໍ່ມີຫຍັງດອກ ຖ່າຍຄລິບກໍຖາມໄຖ່ກັນນີ້ແຫຼະ ຮອດຂັ້ນຕອນໃດຂັ້ນຕອນໃດ ຊຸມເຮົາກໍ ຖາມ ແມ່ນ ມີຈັກຄົນກໍມີຢູ່ ຊິອັບເດດໄປໃຫ້ເພິ່ນເປັນຂັ້ນເປັນຕອນໄປຫັ້ນນະ. ແລ້ວພີ່ນ້ອງ ແລ້ວກໍເລື່ອງການຕິການຊົມນີ້ກໍບໍ່ວ່າກັນຕິ ວ່າເຮົາແບບ ເຮົາສັ່ງໝ່ອງນັ້ນເຮັດ ໝ່ອງນີ້ບໍ່ຄັກເດີອ້າຍ ປ່ຽນໃຫ້ເຮົາແດ່ຫັ້ນນະ. ເປັນຫຍັງເນາະ ຂອງຢາກໄດ້ເນາະ. ແມ່ນ ກະຄຸຍກັນໄວ້ກ່ອນຫັ້ນນະ ທຳມະດາເນາະ ຕົວນັ້ນ. ບໍ່ໃຫ້ຮ້າຍໃຫ້ຄຽດກັນຫັ້ນນະ ໂອ້ ອ້າຍ ໝ່ອງນີ້ບໍ່ງາມນະ ປ່ຽນໃຫ້ເຮົາແດ່ ນັ້ນໂນ່ນນີ້ ກະບອກກັນຫັ້ນນະ ຕົວນີ້ ເພາະວ່າຊ່າງບາງຄົນກໍບໍ່ໄດ້ເດ້ເນາະ ບໍ່ຍາວເນາະ ເຮົາຕິແລ້ວພັດຮ້າຍເຮົາອີກ ແບບຊີ້ນະ ບໍ່ພໍໃຈ. ສົ່ງຮູບອັນນັ້ນນະ ຮູບທີ່ວ່າຢາກເຮັດຫັ້ນນະ ເດ້ ນີ້ໆ ແຕ່ວ່າມັນພັດບໍ່ມີເນັດຕອນນີ້ເນາະ ແຕ່ເຮົາຊິເອົາເຟສອ້າຍໄວ້ບັດແຫຼະ ມັນຈັ່ງງ່າຍ. ເອົາອັນນັ້ນກໍໄດ້. ມີຢູ່ ແຕ່ນຳຂ້ອຍ ແຕ່ວ່າມີແບບ ແຕ່ບໍ່ ມັນບໍ່ມີຫຼາຍນະ ມີຮູບໜຶ່ງ. ກໍມີຫຼາຍຢູ່. ເບິ່ງຖ່າຍນີ້ກໍໄດ້. ອ້າຍຖ່າຍໄວ້ ເຄື່ອງໄມ້ເຄື່ອງມືອ້າຍກໍຄົບຢູ່ຕິ ຄົບເບິດຕິ ແນວເຮັດ. 12 ເສົາແລ້ວຫວານີ້ນະ? ແມ່ນໆ ແຕ່ເສົານີ້ຍັງຂາດຢູ່ສາມເສົາ ແຕ່ກຳລັງຊິຫາມາຢູ່ ຕອນນີ້ລາວມີເກົ້າ ເຮັດແບບນັ້ນແຫຼະ ພ້ອມຂຶ້ນຢູ່ແບບນັ້ນເລີຍ ກັ້ນຫ້ອງກັ້ນນີ້. ບໍ່ ເລື່ອງເສົາແລ້ວກໍມື້ໃດໄດ້ເສົາ. ຈັ່ງວ່າຕ້ອງຖາມບ່າວປ້ອງຕອນນີ້. ຊົງໂມເດີນ ຖືວ່າເປັນຫຼັງແລກເລີຍນະພີ່ນ້ອງ ໃນບ້ານນີ້ ຍັງບໍ່ມີ ຍັງບໍ່ມີເລີຍ. ບໍ່ໄດ້ມີເນາະ ບໍ່ມີໃດ ຍັງບໍ່ມີ. ອ້າຍຖ່າຍໄວ້ກໍໄດ້ ດຽວເຈົ້າ ແລ້ວກໍໄປໃຫ້ທີມງານເບິ່ງກໍໄດ້ ເບິ່ງຊື່ ແມ່ນ ຂຶ້ນໂຄງມັນຊິປະມານນີ້ ຖ່າຍໄວ້ຕອນຂຶ້ນໂຄງ. ອ້າຍຫຼິ້ນເຟສຢູ່ ແຕ່ວ່າເວລາຈັ່ງແລກເຟສກັນໄວ້ກໍໄດ້. ກໍມີບໍ່ຫຼາຍປານໃດ ເຮົາກໍນີ້ກັນ ອັນນີ້ຕອນມຸງຫຼັງຄາແລ້ວນີ້ ຖ່າຍອີກກໍໄດ້ ຖ່າຍບໍ່? ມັນຢາກສະທ້ອນເນາະ. ສົ່ງເອົາກໍໄດ້ ເອົາເປັນ ລາວກໍຖ່າຍເບື້ອງຕົ້ນກ່ອນຫັ້ນນະ ຖ່າຍ ເບິ່ງກ່ອນຕິ. ແມ່ນ ໄປໃຫ້ໝູ່ເບິ່ງກ່ອນ. ແມ່ນ 6 ຄູນ 9 ຂະໜາດ. ທ ທາງນີ້ລະຫົກ ມາພີ້ລະເກົ້າ ຕາມເບິ່ງເຮືອນນີ້. ແມ່ນ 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 ທາງພີ້ລະເກົ້າ ຍາວລົງພີ້ເກົ້າ. ທາງນີ້ລະຫົກນະ. ມັນກໍຊິງ່າຍຢູ່ແລ້ວ. ກໍບໍ່ໄດ້ຍາກນະ ມັນບໍ່ໄດ້ມີຫຍັງຍາກດອກ. ມັນບໍ່ໄດ້ແມ່ນມຸງກຸບມຸງຫຍັງເນາະ. ບໍ່ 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 ບໍ່. ມຸງກຸບໄດ້ຕອກໄດ້ຕັດຫຍັງຫຼາຍຢ່າງນະ ກໍຊິໄວຢູ່. ເຮັດກົບແລ້ວ ແລ້ວກໍຖືວ່າກົບໃໝ່ແລ້ວ ຖືວ່າບໍ່ດົນ. ກໍເຮັດໄປໄດ້ ເພາະວ່າອຸປະກອນເຮືອນມັນກໍທັນໄດ້ມາຄົບນະ ຕອນນີ້ ກໍຮູ້ກັນນະ. ຕອນນີ້ເຮົາມີແຕ່ເຄື່ອງໄມ້ຊື່ໆ ເຄື່ອງເຮືອນຫັ້ນນະ. ແລະຊິສະເໜີບາດໜຶ່ງອີກ ເວລາເຮົາມາເນາະ ມາແບບເທື່ອເຮົາ ບໍ່ແມ່ນວ່າເຮົາຊິມາແບບທຸກມື້ ບາງເທື່ອທິດໜຶ່ງເຮົາຊິມານຳສີ່ຫ້າມື້ ເຮົາຊິຂາດສອງມື້ ບາງເທື່ອກໍໄດ້ຢູ່ຕິ. ເຮົາມາຫັ້ນນະ ເຮົາຊິມາຈັກຫ້າມື້ ເຮົາມານະ ແຕ່ເຮົາຊິຂາດຢູ່ສອງມື້ ທິດໜຶ່ງຫັ້ນນະ ບາງເທື່ອກໍຊິມາແບບເຕັມທິດເລີຍ ແບບນີ້ນະ. ຍັງມີວຽກມີຫຍັງຊິບໍ່? ແບບເຮົາມີວຽກມີງານເດ້. ກໍບໍ່ວ່າກັນຕິ ໂຕນັ້ນເນາະ ມັນກໍມີທຸກຄົນແຫຼະ. ແມ່ນ. ເວລາເຮົາມີວຽກຈຳເປັນ ເຮົາກໍຊິຂາດຫັ້ນນະ. ແມ່ນ ກໍມີທຸກຄົນນັ້ນແຫຼະ. ເພາະວ່າຊິມາໃຫ້ ຊິມາຄູ່ມື້ແລ້ວ ມັນກໍຊິ ບາງເທື່ອເຮົາ ມັນກໍຊິເປັນການບອກ ແມ່ນ ເຂົ້າໃຈຢູ່. ເພື່ອຄວາມສະດວກທາງເຈົ້າ. ໂດຍ ໂດຍ. ບັດເຈົ້າມາບໍ່ເຫັນຂ້ອຍວ່າ ໂອ້ ໄປໃສບາດນະ. ໂດຍ ໂດຍ. ແບບນີ້ນະ. ເພາະວ່າກໍຕ້ອງພັກຜ່ອນ. ມີວຽກເບິດຄົນນັ້ນແຫຼະ. ເຮົາມີວຽກ ມື້ມາແດ່ ມື້ມາແດ່ແຫຼະ. ແຕ່ກໍເພາະວ່າມັນກໍຊິບໍ່ ລາວກໍຊິບໍ່ຂາດຫຼາຍປານນັ້ນ ກໍຄວາມໝາຍວ່າ ແມ່ນ ກໍບໍ່ໄດ້ວ່າເລັ່ງດອກເຮົາກໍ ແຕ່ວ່າປະເດັນຫຼັກໆ ມັນກໍຢາກໃຫ້ມັນງາມຫັ້ນແຫຼະ ໃຫ້ມັນງາມ ໃຫ້ມັນແໜ້ນໜາວ່າຊັ້ນຊະ. ຖ້າວ່າເຮົາເລັ່ງ ເຮົາເຮັດໄວຫຼາຍ ມັນກໍອອກມາແບບ ຄືຄ້າງມັນຊິໃສ່ນັອດບໍ່ ຫຼືວ່າຕອກເອົາ ພວກເຈົ້າຊິເຮັດນະ? ລະຫວ່າງໃສ່ນັອດກັບຕອກ ໂຕໃດອ້າຍວ່າມັນຄັກກວ່າ ສຳລັບຜູ້ເປັນຊ່າງ? ໃສ່ນັອດແຫຼະເນາະ. ບໍ່ ໃຫ້ລາວເວົ້າເບິ່ງ ໂຕໃດຄັກກວ່າ? ໃສ່ນັອດມັນກໍຄັກໄປໜ້ອຍໜຶ່ງ ໃສ່ນັອດມັນກໍເຮົາເຮັດ ແລ້ວກໍເຮົາຕອກເຫຼັກຕະປູອີກ ຄັນວ່າເຮົາຕອກເຫຼັກຕະປູເລີຍ ມັນກໍຄືວ່າເນາະ ເຫຼັກຕະປູມັນກໍບໍ່ໃຫຍ່ຫັ້ນນະ. 10 ໜຶ່ງຕິ. ນັອດຫັ້ນແຫຼະ ນັອດຫັ້ນແຫຼະ ບຸນນັອດຫັ້ນແຫຼະໃສ່. ບຸນ. ແມ່ນ. ໃສ່ຫວ່ານ ແລ້ວກໍບຸນໃສ່ນັອດ. ແມ່ນ. ປະກອບ ແລ້ວກໍເພື່ອເຮົາຊິກໃຫ້ມັນງາມຫັ້ນນະ ຄັນວ່າເຮົາຕອກເລີຍມັນກໍຊິຊິກຍາກອີກແລ້ວບັດນີ້ນະ ເຫຼັກຕະປູມັນເຄິ່ງ ຄືວ່າແລ້ວເຄິ່ງ ມັນກໍຊິເຄິ່ງເນາະ ເຮົາມັນ ໂດຍ ໄດ້ລະດັບ. ແມ່ນ ແມ່ນ ແມ່ນ. ຄືເຮົາເຄິ່ງເຮືອນດິນນັ້ນລະ. ຕອນນີ້ອັນ ຄືເຮົາເວົ້າຫັ້ນແຫຼະ ງົບຄ່າສ້າງກໍເຮົາມີຢູ່ 20 ລ້ານ ແລະເຮົາຢາກໃຫ້ເຮືອນນ້ອງເພິ່ນນີ້ຕັ້ງຂຶ້ນກ່ອນ ສັງກະສີອີ່ຫຍັງກໍຍັງບໍ່ທັນມີທຶນມາດອກ ແຕ່ວ່າຢາກໃຫ້ອ້າຍຕັ້ງຂຶ້ນເປັນໂຄງຮ່າງກ່ອນຫັ້ນນະ. ຖ້າມັນບໍ່ມີແລ້ວອ້າຍຕັ້ງຂຶ້ນແລ້ວ ເຮົາກໍຊິຈ່າຍຊ່ຳອ້າຍເຮັດໄປກ່ອນ ແລ້ວກໍຈັ່ງໂຈະໄວ້ຫັ້ນນະ. ຖ້າມີກໍແມ່ນໃຫ້ອ້າຍເຮັດຍາວເລີຍຊີ້ນະ. ຖ້າສົມມຸດວ່າອັນມັນນີ້ເຮົາບໍ່ຢາກໃຫ້ໄມ້ກອງມັນໄວ້ດົນຫຼາຍຫັ້ນນະ ອາດຫຼາດຢູ່ພີ່ນ້ອງເອີຍ. ເພາະວ່າຕອນນີ້ກໍຍັງຂາດຄ່າສ້າງອີກ 6 ລ້ານໄດ໋ນີ້ລາວເນາະ ເພາະວ່າເຮົາມີຢູ່ 20 ເດ້. ແມ່ນ ລາວເຮັດ 26 ລ້ານ ຍັງຂາດຢູ່ອີກ 6 ລ້ານ ແລະຂາດໄມ້ແປ້ນແອ້ມ ໄມ້ສະຫຼ້າ ແລະກັບສັງກະສີ ກັບພວກວົງກົບບານປະຕູພວກນັ້ນແຫຼະພີ່ນ້ອງ. ກໍຈັ່ງວ່າກັນ ເຮົາຍົກຂຶ້ນກ່ອນ ຍົກຂຶ້ນໃຫ້ມັນເປັນຮູບເປັນຮອຍກ່ອນແຫຼະ ຈັ່ງວ່າກັນໂຕນີ້ພີ່ນ້ອງເອີຍ. ປະມານນີ້ພີ່ນ້ອງ. ປະມານນັ້ນກ່ອນ. ຕໍ່ລອງກັນໄດ້ສຸດໆແລ້ວ. ກໍບໍ່ຢາກກົດກັນຫຼາຍຫັ້ນນະ ກໍເວົ້າກັນພໍ ມັນກໍຄືວ່າມັນກໍ ພໍໄປພໍມາສາກັບອ້າຍລາວກໍມັນໃກ້ນີ້ ບ້ານລາວກໍບໍ່ໄດ້ໄກ. ພີ່ນ້ອງ ເຮືອນດິນອ້າຍກໍເຮັດໄດ້ບໍ່? ເຮືອນດິນເດ້ ກໍເຮືອນຂ້ອຍເຮັດຢູ່ແຄມທາງຫັ້ນເດ້ ເຮືອນຂ້ອຍຫັ້ນແຫຼະ. ຈັກຫຼັງໃດບາດນີ້? ຫຼັງວິດສຸດແຄມທາງຕໍ່ໜ້າໂຮງຮຽນຫັ້ນເດ້. ໂອ້ ອັນດິນຈີ່ຫຼືດິນບລັອກ? ດິນບລັອກ. ໂອ້ ໂອ້ ໂອ້. ຕົວກໍ່ແລ້ວໃສ່ວົງກົບແລ້ວ ແຕ່ວ່າ ຂວາມື ອອກເມືອນີ້ຂວາມືເນາະ. ແມ່ນ. ອໍ ຂວາ ເຮືອນຕະບິດມັນຈະເປັນດິນຈີ່ ແຕ່ວ່າເຂົາມຸງເຄິ່ງໜຶ່ງແລ້ວ ແຕ່ວ່າເຮືອນຂ້ອຍຕໍ່ໜ້າແຄມທາງຊິຈຸເດ້ ເຮັດຜູ້ດຽວເດ້ຫັ້ນເດ້. ໂອ້ ຜູ້ດຽວເລີຍ. ເຮັດຜູ້ດຽວເລີຍ. ເກັ່ງ ໄດ້ລູກຈັກຄົນລະ? ເທຄານເທິງຫັ້ນ ຂຶ້ນລົງຂຶ້ນລົງຢູ່ຫັ້ນລະ ໄປເທເດ້ ເອົາໄມ້ລະຂຶ້ນລົງຂຶ້ນລົງ ບໍ່ມີຄົນເດ້ ອາໄສກັບຕົວເອງກໍບໍ່ມີເງິນແດ່ນະ ຄັນຈ້າງມາ ຈ້າງເອົາເປັນຫຍັງວະ ເງິນຄຳນະຕິ. ເຮັດເປັນຢູ່ເນາະ. ເຮົາເຮັດເຮືອນ 100 ລ້ານ ເຂົາໄປຈ້າງໝູ່ ເຂົາຈ້າງຊ່າງກໍ 100 ລ້ານຄືເກົ່າ. ໂດຍ ໂດຍ. ຕົກກໍ 200 ລ້ານ. ກໍແມ່ນ ແລ້ວເຮົາເຮັດເປັນ ເຈົ້າເຮັດເປັນຢູ່ກໍດີແຫຼະເນາະ ຄືເຮົານີ້ແລ້ວເລີຍເຮົານີ້ ແລ້ວແຕ່ຕິເຮົານະ ຕິເປັນຢູ່. ພີ່ນ້ອງ ກໍ ງາມກໍບໍ່ງາມກໍເບິ່ງ ເມືອກໍເບິ່ງເຫັນເນາະ ກໍສ່ຳ ຕາມນັ້ນແຫຼະ. ກໍຄ່ອຍເຮັດໄປຫັ້ນແຫຼະ ບໍ່ໄດ້ວ່າດອກ ເຮົາກໍບໍ່ໄດ້ວ່າໃຫ້ຮີບຮ້ອນດອກ. ເຮືອນຂ້ອຍຕົກຢູ່ 100 ປາຍລ້ານພຸ້ນລະ ຢາກໄດ້ຢູ່. ເຮືອນດິນເນາະ. ເຮືອນດິນ. ໂດຍ ໂດຍ. ສະເພາະຊື້ເຄື່ອງໄດ້ ບໍ່ໄດ້ໃສ່ຄ່າຈ້າງນະ ຊື້ເຄື່ອງ ອັນນັ້ນກໍໝົດ 50-60 ລ້ານນະ ເຮັດ ຊື້ເຄື່ອງຊື້ໄດ້ຫັ້ນ. ອ້າຍບຸນມີເນາະ ອັນເດີມ ບ້ານເດີມອ້າຍນະຢູ່ໃສ? ຄຳມ່ວນ. ໂອ້ ຢູ່ທ່າແຂກພຸ້ນ. ສາຍບົວທອງ. ຄືເວົ້າພາສາລາວເທິງໄດ້ຊະ? ກະຄົນຊົນຊາດຄືກັນ ຫາກເວົ້າແຕກຕ່າງກັນແນວໜຶ່ງແຖວນີ້. ໂອ້. ຢູ່ພຸ້ນກໍຊົນເຜົ່າຄືກັນເນາະ. ເອີ ຊົນເຜົ່າຄືກັນ. ເມືອງຫຍັງຫາ? ສາຍບົວທອງ ສາຍບົວທອງ. ໄຊບົວທອງ. ໄຊບົວທອງ. ມາເມຍຢູ່ພີ້ຕິ? ເອີ ມາຢູ່ພີ້ຈັກປີແລ້ວ? ສູ່ເມຍ 5 ປີແລ້ວ. 5 ປີ ໂອ້ ມາບໍ່ໄດ້ເຫິງປານໃດ. 5 ປີນີ້ລະ. ໂອເຄ ອັນບັດນີ້ອ້າຍຊິເລີ່ມເຮັດໄດ້ມື້ໃດບັດນີ້ ຄັນວ່າ? ໄມ້ນີ້ຮະ. ແມ່ນ ແມ່ນ ຊິເລີ່ມມາກົບມື້ໃດ? ເອົາເປັນວັນເສົາໜ້າໄດ້ບໍ່? ມື້ນີ້ວັນຫຍັງມື້ນີ້? ມື້ນີ້ວັນຈັນ ເອີ ວັນພຸດເນາະ. ແມ່ນ ພະຫັດ ສຸກ ອີກສາມມື້ນະ ວັນເສົາເຮົາກໍເລີ່ມເຮັດໄປເລີຍ. ວັນເສົາມັນຊິບໍ່ງາມປານໃດຕິ? ບໍ່ ເຮົາເຮັດ ບໍ່ແມ່ນເຮົາອັນນັ້ນ ເຮົາເຮັດ ບໍ່ແມ່ນເຮົາຊິອັນນັ້ນ ກົບຊື່ໆນະ. ໄມ້ບໍ່ທັນໄດ້ເຮັດໄດ໋. ກົບໄມ້ຊື່ ກົບໄມ້ໄວ້ຊື່ ມື້ຍົກກໍຈັ່ງຫາມື້ຕ່າງຫາກອັນ. ງາມ ວັນເກີດອ້າຍເດ້ນະ ວັນເສົານະ. ຫຼືວ່າ ວັນເສົາແລ້ວ. ບໍ່ ບໍ່ແມ່ນເຮົາຈິງຈັງໄດ້ ເຮົາກົບໄມ້ປະເມຍ. ມື້ຍົກເສົານະ ຕ້ອງຫາຄັ້ງນີ້ແລ້ວຕອນນັ້ນ. ກົບຊື່. ໂດຍ. ອັນນີ້ເປັນເຮົາເຮັດວຽກ ແບບເຮົາເຮັດວຽກໃຫ້ພະເຈົ້ານະ. ມື້ໃດງາມລະ? ມື້ໃດງາມອະ? ບໍ່ ຕັ້ງດຽວຫາແມ່. ວັນສຸກບໍ່? ໂດຍ. ເພາະວ່າເຫັນຮີດລາວໃຕ້ເຂົາເຈົ້າເຮັດວັນສຸກ ວັນຫຍັງວະ ວັນອາທິດບໍ່? ເພາະວ່າແຕ່ຮີດລາວໃຕ້ ຮີດລາວເຮົາຄືກັນ. ວັນສຸກ ວັນພຸດບໍ່ ວັນຫຍັງແຫຼະ ແຕ່ວ່າແນ່ໆລະວັນສຸກ ຄືເຮືອນນ້ອງເດີມນະ ສຸກ ເພິ່ນຢາກຫາວັນສຸກດອກ. ສຸກສະບາຍເດ້. ວ່າມັນຈະມີອີກຄຳໜຶ່ງ ເພິ່ນວ່າ ວັນສຸກເປັນຫົວເຂົ້າ ວັນເສົາເປັນຫົວອອກ ຈັ່ງຊີ້ນະ. ວັນສຸກເປັນຫຍັງເກາະ? ເປັນປິ່ນຫົວເຂົ້າ. ວັນສຸກປິ່ນຫົວເຂົ້າ. ໂດຍ. ວັນເສົາປິ່ນຫົວອອກ. ໂດຍ. ເອີ ມື້ໃດມັນກໍຊິໄດ້ປິ່ນອອກຄືເກົ່າເດ້ນ້ອງເອີຍ. ໂອ້ ທຳມະດາ ໂອ້ ນ້ອງພອນນີ້ ມື້ໃດກໍໄດ້ ເຈົ້າຊິໄດ້ປິ່ນອອກຢູ່ດອກ. ງ່າຍເນາະ. ແມ່ນແຫຼະ. ມື້ໃດກໍໄດ້. ເຮົາຜູ້ບ່າວນີ້ກໍຄືກັນຫັ້ນແຫຼະ. ຈັກມື້ໃດບໍ່ແນ່ນອນ ສິ່ງທີ່ແນ່ນອນ. ແຕ່ວ່າກໍຢາກໃຫ້ແບບມັນດີ. ເອີ ກໍບໍ່ພື້ນ ເຂົ້າໃຈ ເຂົ້າໃຈ. ບໍ່ມ່ວນຊື່ ໆ ມື້ຍົກກໍຈັ່ງຫາມື້ຫາຍາມກັນ. ເອີ ມື້ຍົກຈັ່ງວ່າ ອັນນີ້ເຮົາມາເຮັດໃໝ່. ຝົນຕົກແຮງອີ່ຫຼີມື້ຄືນນີ້ເນາະ ກໍໃຫ້ບ້ານຈົນລົ້ມນີ້. ວັນເສົາເນາະອ້າຍເນາະ. ເອີ. ອີກສອງມື້. ເອີ. ມື້ອື່ນພະຫັດ ສຸກ ແລ້ວວັນເສົາ ແລ້ວເລີ່ມເລີຍ ວັນທີ 14 ແມ່ນ. ຄັນເຮົາວ່າງມື້ອື່ນ ເຮົາຊິໂທບອກເຈົ້າໄດ້ບໍ່? ໄດ້ ໄດ້. ເຮົາໂທ ເຮົາຊິເຂົ້າມາເຮັດ. ຄັນວ່າງແລ້ວມາກົບໄວ້ໂລດນະ ບໍ່ໄດ້ມີບັນຫານະ. ແມ່ນໆ. ຄັນວ່າງແລ້ວອ້າຍມາດຳເນີນການໂລດ. ແຕ່ໄຟນີ້ຕໍ່ນຳແມ່ຕູ້ນີ້ແຫຼະ ເຮົາຫາ ເຮົາຂໍໃຫ້ລາວໃຫ້ແລ້ວ. ເອີ ຕໍ່ນຳລາວກ່ອນ ຄ່າຟືນຄ່າໄຟແລ້ວເຮົາຊິຈັດການເອງໂຕນັ້ນ. ພີ່ນ້ອງ ອ້າຍມາກົບໄວ້ກໍໄດ້ ມື້ເລັກມື້ໜ້ອຍກໍໄດ້ ຕາມອ້າຍມີເວລາຫັ້ນແຫຼະ. ເອີ ຕ້ອງຂາຍເລກນຳບັດນີ້ເນາະ. ຢຸດແລ້ວ ຢຸດຂາຍ. ເອີ ເອົາເງິນໂຕນີ້ກ່ອນ ເອົາເງິນເຮັດເຮືອນກ່ອນ. ຊິໄດ້ຢຸດຂາຍ. ເງິນຂາຍເລກນີ້ຈັ່ງເອົາມັນບັດເລີຍ. ຢຸດກ່ອນ ຢຸດກ່ອນ. ຂາຍເລກເຮົາກໍໄດ້ຢູ່ເດືອນໜຶ່ງ 2 ລ້ານເປີເຊັນມັນ. ໃຄກວ່າຢູ່ຊື່ໆເນາະ. ເອີ ຄັນເຮົາບໍ່ມີວຽກໃດ ເຮົາຂາຍກໍບໍ່ແມ່ນວ່າເປັນມື້ແບບດຳ 2-3 ຊົ່ວໂມງນີ້ນະ ແບບນີ້ ມາແຕ່ການເຮົາກໍມາຂາຍເລກແບບນີ້. ມາແຕ່ການ ຈະເປັນຫຍັງນະ? ເປັນຕຳຫຼວດບໍ່? ບໍ່. ທະຫານບໍ່? ທະຫານ. ອໍ ໄດ້ມາຂາຍເລກ. ໂອ້ ເປັນອົງກອນທະຫານ ເຮັດໃຫ້ເຈົ້າໜ້າທີ່ເຮັດໃຫ້ແລ້ວຕົວນີ້. ເປັນທະຫານ. ເອີ ເອີ ໂອເຄ ໂອເຄ ເປັນທະຫານນຳ. ກໍໄດ້ຍິນອ້າຍລາວ ໃຜກໍເວົ້າມື້ນັ້ນ ອ້າຍຜູ້ເປັນທະຫານນຳບໍ່ວ່າຊັ້ນ ກໍໄດ້ຍິນ. ເຫັນໝວກລາວຢູ່ ສົງໄສຢູ່. ໄດ້ຍິນວ່າຢູ່. ບໍ່ເປັນຫຍັງດອກເນາະ ທະຫານຕຳຫຼວດກໍຄະແນນເຮັດງາມກໍໄດ້ເບິດຫັ້ນແຫຼະ ບໍ່ມີບັນຫາໂຕນັ້ນ ພີ່ນ້ອງ. ຖ້າເບິ່ງສີມືອ້າຍລາວເນາະ. ເອີ. ພີ່ນ້ອງ ຖ້າຕິຖ້າຊົມນຳກັນ. ເອີ ຖ້າຕິ. ເພາະວ່າຄືທາງແທ້ເຮົາກໍຄືຮູ້ຫັ້ນແຫຼະ ເຮົາຖ່າຍຄລິບນີ້ກໍເຫັນເບິດ ເຫັນເບິດທົ່ວໂລກເນາະ ພີ່ນ້ອງເນາະ. ຖ້າອ້າຍລາວເຂົ້າໄປເບິ່ງແລ້ວກໍຊິເຫັນດອກວ່າລາວເຮັດໄປ ພີ່ນ້ອງເພິ່ນກໍຊິຕິຊິຊົມມາເອງດອກວ່າ ເອີ ຊ່າງທີມນີ້ນະ ໂອ້ ສີມືໃຊ້ໄດ້ ງາມໆ ກໍເພິ່ນຊິຍ້ອງມາເອງດອກ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ. ໂອເຄອ້າຍ ດຽວຈັ່ງວ່າກັນຊັ້ນເນາະ. ມື້ໃດອ້າຍວ່າງແລ້ວກະດຽວເອົາເບີກັນ ເບີເຮົາກີ້ນີ້ແຫຼະ. ສອງມື້ນີ້ ໂຕອ້າຍໂທມາກີ້ນີ້ແຫຼະ. ຄັນວ່າອ້າຍວ່າງກໍແລ່ນມາເຮັດໂລດ ແລ້ວເຮົາຢູ່ໄກເດ້ ຢູ່ເຊໂນພຸ້ນ ເພື່ອຊິໄດ້ມາ ເພື່ອຊິມາຮອດແຕ່ລະມື້ກໍໄດ້. ໂອເຄບໍ່ລະ 26 ລ້ານ? ແລ້ວແຕ່ອ້າຍ ນ້ອງບໍ່ມີເງິນ. ນ້ອງບໍ່ມີເງິນ ຫຼາຍຄັກ ໄດ້ເບິດເງິນ. ໃຫ້ຊ່ອຍກັນຕໍ່ກໍບໍ່ໄດ້ຢາກຕໍ່ນຳກັນຈັກທີ. ຕໍ່ກັບນ້ອງຕິ ຕໍ່ຈັ່ງໄດ໋ເນາະ. ໂດຍ ວາລີເຮົານະ ວາລີ ຜູ້ນີ້ບ່າວຍາວ ຜູ້ຫຼໍ່ໆນະ ບ່າວຍາວ ຄົນຫຼໍ່ກໍໄດ້. ຄົນຫຼໍ່ກໍໄດ້ ເຮົາກໍວ່າເຮົາຜູ້ໜຶ່ງເດ້. ກໍຊິອຸດໜູນເລກນຳລາວ ລາວຂາຍເລກພ້ອມ ພີ່ນ້ອງ. ເລກແມ່ມາ ຍັງອ້າຍລາວ ຊື້ຫຼັງໄມກໍໄດ້ຕິໂຕນີ້. ໂຍ ແມ່ນຫວາ? ມື້ນັ້ນຍັງເຕະ ຖ່າຍຄລິບແຕກຄົບໂລດ. ຄືນ້ອງເພິ່ນນີ້ເຂົ້າໃຈຢູ່ ຢ້ານເພິ່ນຊິເວົ້າ ເພິ່ນຢ້ານຜິດໃສ່ເຮົາເດ້. ແມ່ນ ອີຫຼ້າເພິ່ນນີ້ກໍບໍ່ກ້າເວົ້າ ຊິຕໍ່ແບບໃດ? ແມ່ນ ຕໍ່ໃຫ້ ຢ້ານຕໍ່ຂຶ້ນພໍແຮງອີກແລ້ວ. ລາວເວົ້າ 26 ຕໍ່ຂຶ້ນ 28 ໂອ້ ເພິ່ນແຮງເລີຍດີ. 28 ໄດ້ບໍ່ອ້າຍ ເພິ່ນວ່າອີກແລ້ວ. ອັນນີ້ແຫຼະພີ່ນ້ອງ ສະຫຼຸບໄດ້ເນາະ. ສະຫຼຸບໄດ້ 26 ລ້ານ ກະທາງຕ່າງຢູ່ທາງເຊໂປນກໍປະມານລ້ານສອງລ້ານກໍບໍ່ເປັນຫຍັງ ເພາະວ່າກໍຕ່າງຊ່ອຍອ້າຍລາວນຳ ຕ່າງຊ່ອຍກັນ ກຳລັງເຮັດເຮືອນເຮັດຊານລາວກໍໄດ້ ພີ່ນ້ອງເອີຍ. ແລ້ວກໍ ເຊໂປນທາງແຫຼະ ລາວກໍປະມານນີ້ ກໍເບິ່ງກັນ ແລ້ວກໍເລື່ອງອາຫານການກິນກໍຄືເຮົາເວົ້າຫັ້ນແຫຼະພີ່ນ້ອງ ເຮົາມີຫຍັງກໍຫາສູ່ກິນ ມື້ມີມື້ບໍ່ ໝາກແຕງຢູ່ ແມ່ນ ມື້ແຊບມື້ບໍ່ແຊບຫັ້ນແລ້ວ ກໍຈັ່ງວ່າກັນ ເພາະວ່າເຮືອນນ້ອງເພິ່ນກໍ ເຂົ້ານ້ຳກໍທາງແຕ່ເຮົາເດ້ຊ່ອຍ ເພິ່ນກໍບໍ່ມີເຂົ້າມີນ້ຳຄືກັນ. ທາງນີ້ກໍໄດ້ ກໍບໍ່ເປືອງດອກ ລາວກໍສອງຄົນໜຶ່ງ ກິນຫຼາຍປານໃດດອກ. ເຮົາມາແຕ່ເຮືອນລາວກໍຍັງບໍ່ໄດ້ຍາກດອກ ເປັນໜ້າສາມທົ່ງພຸ້ນ. ມີແຕ່ກິນນຳລາວແຫຼະເຮົາ. ບໍ່ໄດ້ກິນຢູ່ດອກ. ເອົາ ປະມານນັ້ນ ໄປຊື້ເລກ ປານນີ້ຊື້ເລກຊ່ອຍລາວ ມາ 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 ມາ. ອ່ະ ພີ່ນ້ອງເອີຍ ຕົບທ້າຍກ່ອນ ບັດນີ້ຊິໃຫ້ນ້ອງພອນ ເພາະວ່າອີກພອນໜຶ່ງເພິ່ນເອົາລູກເພິ່ນຢາເພິ່ນດອກ ກະບາບລາວນັ້ນກະລູກນ້ອຍເນາະ. ເປັນຫຍັງໄຫ້ບໍ່ນະ? ກິນໝາກມ່ວງເຜັດ ກໍ ພີ່ນ້ອງເອີຍ ກໍມີແຕ່ບໍ່ມີຫຍັງຫຼາຍ ກໍປະມານນັ້ນແຫຼະຫຼາຍເດີ. ໂດຍ ອ້າຍໄດ້ຕົກລົງປົງໃຈຄຸຍກັບຊ່າງເພິ່ນຮຽບຮ້ອຍແລ້ວ ກໍລາຄາກໍຄືເຮົາຟັງນຳກັນຫັ້ນແຫຼະ ເພາະວ່ານັ່ງນຳກັນເນາະ 26 ລ້ານ ພີ່ນ້ອງເອີຍ. ເບິ່ງຊິຕີເປັນເງິນບາດໃຫ້ພີ່ໃຫ້ນ້ອງຟັງນຳກັນ ວ່າມັນຕົກຢູ່ຈັກໝື່ນເນາະ. ຕອນນີ້ເຣດເອົາຕີໄປປະມານນີ້ກ່ອນ 40,000 ບາດ. ຖ້າຕີເປັນເງິນບາດ ໄລ່ງ່າຍໆເລີຍ ເຣດຕອນນີ້ 40,000 ບາດຖ້ວນໆເລີຍ ພີ່ນ້ອງເອີຍເນາະ. ອາດຈະເປັນເງິນບາດກະບໍ່ຖືກບໍ່ແພງ ເພາະວ່າເຮົາເປັນເຮືອນໄມ້ ແລ້ວກະລາວບໍ່ໄດ້ກົບໄມ້ ແຜ່ນໄມ້ເຊີລ່າເດ້ ແລ້ວກະພ້ອມອັນແຜ່ນໄມ້ເຊີລ່າຕໍ່ແປ້ນຝາ ລາວກົບແຕ່ໄມ້ແປ້ນປູເນາະ. ເອົາ ຝາກອີ່ຫຼ້າເດີ ຂອບມົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນທີ່ຊົດຊ່ອຍເຈົ້າມາຈົນຮອດຊຸມື້ນີ້ ແລ້ວກະ ໂດຍ ຍັງບໍ່ຈົບ ຝາກຕິດຕາມໃນຕອນຕໍ່ໄປ ເພາະວ່າເຮົາກໍຂາດຫຼາຍຢ່າງຢູ່ ຄືເວົ້າຫັ້ນແຫຼະ ໂດຍ ເນາະ. ເອົາ ພໍໄປເລີຍລະ ຕ້ອງຂອບມົກຂອບໃຈຫຼາຍໆເດີ ແລະຂອບຄຸນ ຕ້ອງຂອບມົກຂອບໃຈຫຼາຍໆ ຂອບຄຸນຫຼາຍໆ ທັງພໍ່ຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນເດີ ຖືວ່າຊ່ວຍລູກຊ່ວຍຫຼານ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເດີພໍ່ເດີ. ສາທຸ ຕອນນີ້ຕໍ່ໄປໃຫ້ລ່ຳໃຫ້ລວຍເດີ ສາທຸ ລືມ. ໂດຍ ໂອເຄ ເອົາ ມັນກໍຍືດຍາວເລີຍເນາະ. ເອົາ ຍິນດີນຳເດີ ຊິໄດ້ຕັ້ງເຮືອນຕັ້ງຊານແລ້ວຈັກໜ່ອຍເນາະ. ຟັງໄປ ເພິ່ນກົບໄມ້ແລ້ວກໍແມ່ນ ເຮໂລ ເຮໂລ ເຮ ເຮ ຍົກເຮືອນຂຶ້ນບາດນີ້. ດີໃຈນຳ ເພາະວ່າກໍບໍ່ເຫິງແລ້ວພີ່ນ້ອງ ດຽວຈັ່ງວ່າກັນເນາະ. ເອົາ ຢູ່ດີມີແຮງ. ໂດຍ ເຈົ້າ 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 ມາ ເອົາໄມ້ໃຫ້ອ້າຍນີ້. ໄປ ວາລີກໍຊິຈົບຄລິບໄວ້ພຽງສ່ຳນີ້ກ່ອນ ກໍຝາກຕິດຕາມໃນເຂດນ້ອງພອນໃນຕອນຕໍ່ໆໄປ. ຄລິບນີ້ເຮົາກໍມາສະຫຼຸບເລື່ອງຄ່າຊ່າງກັນເນາະ. ແນວໃດກໍຈັ່ງວ່າກັນເດີພີ່ນ້ອງເດີ. ຢູ່ດີມີແຮງ ໂຊກໝານ ບາຍບາຍ.